ຕອນນີ້ກໍໄດ້ເດີນທາງກັບວັດບ້ານຄົກງິ້ວ ກັບບ້ານຄົກຄະດໍເນາະ ອອກຈາກວັດຄົກງິ້ວ. ຫຼັງຈາກລອຍກະທົງແລ້ວ ມື້ຄືນນີ້ກໍເຂົ້າມາໄດ້ສັນຈັງຫັນ ແລ້ວກໍຊິໄດ້ເດີນທາງກັບວັດ. ຕາມໄປເບິ່ງກັນເດີ. ຕົວຄູບາເຮົາກຳລັງລົງເນາະ ຖ້າຊິຂ້າມເຮືອ. ນ້ຳກໍຂຶ້ນ. ມື້ວານກ່ອນເຮືອຈອດຢູ່ພຸ້ນ ຢູ່ກະຕອບນ້ອຍ ກະຕູບນ້ອຍເນາະ ແຕ່ມື້ນີ້ມາຮອດພີ້ແລ້ວ. ບໍ່ມີເຮືອຈັກລຳບັດນີ້. ອ້າຍ ມຶງຫາເຮືອໄປສົ່ງກູແມ່. ຮະ? ຂ້າມສົ່ງນັກຮຽນຢູ່. ຮະ? ໄປໂລດພໍ່ ໄປໂລດ ໄປໂລດ. ໄປກ່ອນໂລດ. ເອົາເດັກນ້ອຍໄປກ່ອນ ເອົາເດັກນ້ອຍໄປກ່ອນ. ນ້ອງນ້ອຍນັກຮຽນຊິໄປໂຮງຮຽນ ເຮືອຫຼັບກາງແມ່ນ້ຳ. ວິຖີເດັກນ້ອຍນັກຮຽນຊົນນະບົດ ລຳບາກເນາະ ຫົນທາງລຳບາກໃນການຮ່ຳການຮຽນການສຶກສາ ຕ້ອງຂ້າມນ້ຳຂ້າມທະເລ. ສະປີດໂບດ. ຫຼວງປູ່ກໍໄດ້ແຕ່ແນມນຳກົ້ນເຮືອ ຂ້າມບໍ່ໄດ້ກໍຢືນລໍຖ້າຕົວະ. ຫຍັງໂຕະ? ແນມນຳກົ້ນເຮືອ. ບອກໃຫ້ເພິ່ນໄປແລ້ວກໍແນມນຳກົ້ນ. ນີ້ກໍຂ້າມເຮືອມາແລ້ວເນາະ ເຮືອທີ່ຮັບສົ່ງກໍແມ່ນລຳນັ້ນ. ເບິ່ງຄວາມກວ້າງຂອງແມ່ນ້ຳຂອງ. ຕອນນີ້ເຮົາຂ້າມທ່າວັດ. ຂໍຈົບຄລິບໄປແຕ່ພຽງສ່ຳນີ້ສາກ່ອນ. ປາດ ເຮືອຊ່ວງຍັງບໍ່ທັນເອົາຂຶ້ນຢູ່ ເປັນເຮືອສ້ອມຂອງບ້ານນ້ຳສົງເນາະ ຍັງບໍ່ທັນເອົາຂຶ້ນ ຈົມນ້ຳແລ້ວ. ນີ້ກໍແມ່ນວັດປ່ານ້ຳສົງ.